ຢູ່ດຸ່ມນີ້ນະ ດຸ່ມຫວ່າງເຮົາພໍໄກ່ຄອຫວ່າງສອງຫຼັງຫັ້ນແຫຼະ. ມີພາດ ມີພາດທຸກຄົນ ໂຕແລກເຮັດໝານ. ນີ້ທຸກຄົນ ນ້ຳຕາຍແມ່ນຄັກເດ້. ໜຶ່ງ ສອງ. ສະບາຍດີ ຢູ່ດີມີແຮງເບິດສູ່ຜູ້ທຸກຄົນ ປູ່ປ້ານ້າອາ ນ້າບ່າວນ້າສາວ ຍິນດີຮັບສູ່ຊ່ອງບ່າວຜູ້ໄທ. ມື້ນີ້ກໍໄດ້ເວລາໄປຫາຢູ່ຫາກິນພີ່ນ້ອງເອີຍ. ກໍແລ້ວຮ້ານເຮືອນຊາວຜູ້ໄທ ເຮັດຕໍ່ຮ້ານເຮືອນຊາວຜູ້ໄທ ເປັນເຈັດແປດມື້ທຸກຄົນແລ້ວ ເພື່ອຈະໄດ້ເປັນຫ້ອງງ່າຍ ເຮັດເອງທຸກຄົນເດີ. ມື້ນີ້ກໍໄດ້ໂອກາດ ອາກາດດີໆ ໄປປ່າຫາຢູ່ຫາກິນ. ລະຫວ່າງທາງມາກໍເຮົາກໍເຫັນອັນ ລະຫວ່າງທາງໄປເຮົາກໍເຫັນໝາກໄມ້ ຜົນລະໄມ້ປ່າ ໝາກໄຜ່. ມັນສົມມັນຫວານພີ່ນ້ອງເອີຍ. ມັນຕ່າງໄດ໋ກັບໝາກໄຜ່ບ້ານເຮົາເດ້. ນີ້ ເຂົາກະດົກ. ເອົາ ໄປມາຕ້ອນຈ້ະ ໄປກັບບ່າວຊອນສອງຄົນມັນ. ຈັກອີມານເປີດແລ້ວພີ່ນ້ອງເອີຍ ຈະໄປຕິດຕາມນຳກັນ. ກໍເປັນຄູ່ໃຈຂອງຄືເກົ່າ ໄປກັບອີເທົາ ມູນມໍລະດົກກໍໄດ້ນະ. ຄັນແລກຂອງຊີວິດຂ້ອຍເລີຍ ກໍຄັນນີ້ແຫຼະ ຫາເງິນໄດ້ ຊື້ແຕ່ປີ 2015 ຫຼາຍປີເຕີບແລ້ວເດ້ ຢູ່ຂອງຂ້ອຍນະ. ເຮົາໃນເມືອງກັບມັນນີ້ແຫຼະ ໄປປ່າກັບມັນນີ້ແຫຼະພີ່ນ້ອງເອີຍ. ໄປ ບໍ່ຫຼາຍໃຫຍ່ຫ່າງ ເດີນທາງກັນຕໍ່. ບ່າວຊອນເພິ່ນພາດບາດໜຶ່ງນະທຸກຄົນ ເປັນສະດຸດໂດດ. ໂອ້ຍ ຊອນເອີຍ ບໍ່ໄດ້ສະດຸດຫວານ. ບ່າວຊອນມາໄປຈັບນີ້ກໍທຸກຄົນ ແອບຢູ່ແຮງເມື່ອກີ້ນີ້ ມັນແລ່ນໄປພຸ້ນແລ້ວ. ໂອ້ຍ ຖ້າມັນຈອບໄປຍິງຢູ່ພຸ້ນ ແລ້ວຂ້ອຍຊິຍ່າງຂຶ້ນເທິງບໍ່ບາດນີ້. ແຍກທາງກັນໄປທຸກຄົນ. ກໍໂຕຜູ້ໃຫຍ່ນະ ກໍແດງນະ ກິນບໍ່ວະ. ໄປ ຂ້ອຍຍ່າງເຖິງພຸ້ນ ຍ່າງດອນເຖິງ. ຍ່າງລອງເບິ່ງໝາກຄໍ ໝາກຄໍໃບເຂົ້າທຸກຄົນ ຢູ່ລຸ່ມນີ້ວ່າມັນສຸກແລ້ວບໍ່. ຂ້ອຍມາສະກ່ອນນີ້ກັບບ່າວຜູ້ໄທນ້ອຍນະ ນັ່ງພັກຢູ່ນັ້ນແຫຼະ. ເຫິງເລີຍ ບໍ່ໄດ້ມາປ່າເຂດນີ້ນະ ມາແຕ່ຫຼາຍມື້ເດີຄົນ ຈົນໄດ້ຈື່ເລີຍວ່າມາແຕ່ມື້ເລີ. ໝາກຄໍ ໂອ້ ເບິດແລ້ວທຸກຄົນເອີຍ ຫຼົ່ນເບິດແລ້ວ. ນີ້ນະ ປົກກະຕິແມ່ນແລ້ວວ່າຍາມເດືອນ 1 ເດືອນ 2 ມັນສຸກ. ອັນນີ້ເບິດກ່ອນ. ໃຫ້ຫອຍມັນກິນເດີ. ກອງມາເລີຍ. ໂອ້ ເບິດແລ້ວ. ປົກກະຕິມັນຍາມໜາວມັນເປັນ ມັນສຸກນະທຸກຄົນ ມັນເປັນຍາມແບບເຮົາກ່ຽວເຂົ້າ ກ່ຽວເຂົ້າມືນະ ກ່ຽວເຂົ້າແລ້ວເຮົາບ່າຍກິນກັບເຂົ້າ ເຂົ້າຫອມໆ ຍາມກ່ຽວເຂົ້າໃໝ່ ທຳມະດາມັນຍາມນັ້ນ. ນີ້ໄປເບິດເລີຍ ແປກໆໄປ. ມາເຈາະເບິ່ງກົກໝາກໄຮ. ໂອ້ຍ ເມື່ອຍເດ້ພີ່ນ້ອງເອີຍ. ບ່າວສອນເພິ່ນບອກຫາເລີຍ ຢູ່ດົມນີ້ນະ ດົມຫວ່າງເຮົາພໍ້ໄກ່ຄວາຫວ່າງສອງຫຼັງຫັ້ນແຫຼະ. ຂ້ອຍມາລົງມາເບິ່ງອັນກົກໝາກໄມ້ນີ້ ກົກໝາກໄຮນີ້ ວ່າມັນເປັນບໍ່. ສາຍເລາະທຸກຄົນເດີ ມາຫາກົກໝາກໄວ້ ຈັກເດີນເລີຍາມເດີນເປັນກົກນີ້ ມາແຕ່ເທີມນີ້. ເອົາກົກເກົ່າຫັ້ນເດີ ເອົາກົກເກົ່າຕົວຂ້ອຍ. ດີທຸກຄົນເອີຍ ໄກ່ໂພເຂດນີ້ ນີ້ຢູ່ເທິງໄກ່ໂພນະ ໄກ່ໂພສັບທາງພຸ້ນ ໄກ່ແມ່ສັບທາງພຸ້ນ. ຂ້ອຍລະຍ່າງຢູ່ວ່ານີ້ ຂ້ອຍບໍ່ໄດ້ເຫັນນະ ຂ້ອຍຢຽບງ່າໄມ້ນ້ອຍໆຫາລຸ່ມນະ. ໂອ້ຍ ເສຍດາຍຫຍັງ ແບບ ຄ່ອຍໆເຈາະໄປລະເບິ່ງວ່າຢູ່ ຂ້ອຍກັບໄກ່ນີ້ມີປາເລີທຸກຄົນເອີຍ. ເຂົ້າຫ້ອງເຂົ້າຫໍທຸກຄົນ ແຕ່ມາກິນໝາເພິ່ນນະ. ໂອ້ໂຕ ສອງສາມໂຕ. ມີພາດ ມີພາດທຸກຄົນ ຂ້ອຍວ່າແລ້ວນະ ມັນຕ້ອງມາທຸກຄົນ ມາມື້ນີ້ນະ. ນີ້ທຸກຄົນ ນ້ຳຕາຍໄມ່ຄັກເດ້ ນ້ຳຕາຍໄມ່ຄັກ. ຍັງຕີຢູ່. ໂຕແລກເຮັດໝານ ເຂົ້າ ເຂົ້າ ບາດນີ້ກໍມີພາດອີກທຸກຄົນ ໄດ້ສອງແຕ້ມແລ້ວ. ສອງແຕ້ມ ສອງແຕ້ມ. ແບບນີ້ເວີຍ ເຂົາເອີ້ນວ່າຄົນຫາກິນ ມັນຕ້ອງແບບນີ້ ເຂົາເອີ້ນວ່າຄົນຫາກິນໝານ. ຂ້ອຍມາກັບບ່າວຊອນນີ້ທຸກຄົນ ໄມ່ເຄີຍຜິດພາດນະ. ເຮົາເຫັນແຕ່ສ່ຳນີ້ເດີພີ່ນ້ອງເດີ. ສ່ຳນີ້ກໍພໍແລ້ວ ຮູ້ແລ້ວວ່າເປັນເປີນີ້ ມັນເຫົ່າຫຼາຍຢູ່ກໍເຫາະນະ ແຕ່ວ່າໄມ່ໄດ້ຊ່ອງວ່າງຫຍັງທຸກຄົນ ເບິ່ງນີ້ ເປັນແບບນີ້ຢູ່ນີ້. ອັນນີ້ກໍພໍແຫ້ງ ພໍຢູ່ໄດ້ມັນ. ເອົາ ຖືວ່າຄຸ້ມຄ່ານະ ລົງເຮືອນມາມື້ນີ້ນະ ເຫິງແລ້ວມີແຕ່ໝາ ໝາເດີເຊີພີ່ນ້ອງເອີຍ. ໜຶ່ງ ສອງ ພໍ ສ່ຳນີ້ ພໍໄດ້ຢູ່ໄດ້ກິນພີ່ນ້ອງເອີຍ ບໍ່ຕ້ອງການຫຼາຍຂ້ອຍນະ. ເບິດຫາມື້ ເບິດກັນຫາກິນມື້. ເອົ້າ ມື້ນີ້ກໍເຮົາກໍຊິຫາເລາະມື້ທຸກຄົນ ເລາະໄປຫາບ່າວຊອນກ່ອນ. ນີ້ກໍມືດເຕີບແລ້ວເດ້ ດຽວຄ່ຳແລ້ວ ມືດຕື້ໆແລ້ວ ປະມານ 6 ໂມງຫຍັງ 5 ໂມງປາຍທຸກຄົນເອີຍ 6 ໂມງຫຍັງ ພໍດີເລີຍ ຍ່າງຂຶ້ນໄປຫາບ່າວຊອນກໍພໍດີຄ່ຳ ພໍດີມືດ ເພາະວ່າຍາມນີ້ນະ ມັນມືດໄວ ມືດໄວຄ່ຳໄວທຸກຄົນ. ເປັນຈັ່ງໃດບ່າວຊອນ ໝານຢູ່ບໍ່ເຈົ້າ? ຢູ່ໂປ່ງ ໂປ່ງ ຄືວ່າໄດ້ຍິນສຽງໄອຫຼາຍບາດຢູ່ ເຫຼືອມີຖືກ ໂຕນຄົດບໍ່? ໂຕນບໍ່? ໂອ້ຍ ຂີ້ງໍເລີຍພີ່ນ້ອງເອີຍ ຂາເໝີນີ້ ຂາໝາຄານໝາ ຂີ້ງໍຂາເໝີອີກ. ພໍແຮງ ພໍແຮງອີ່ຫຼີທຸກຄົນເດີ ເສັ້ນທາງ ຖ້າຝົນບໍ່ຕົກນະມາງ່າຍຢູ່ ຖ້າຝົນຕົກເອົາແລ້ວ ເບິ່ງນີ້ ແບບນີ້ທາງນະ ນີ້ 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 ເບິ່ງພີ່ນ້ອງ ທາງເໝີນີ້ ເດີ ຮ້ອງໄຫ້ໂລດ. ເອົ້າ ຂໍອະນຸຍາດຂັບລົດຂັບລາເມືອກ່ອນທຸກຄົນເດີ ໄດ້ຖ່າຍໃຫ້ເບິ່ງແລ້ວຕອນເມືອນີ້ ວ່າທາງມັນຍາກ. ເຈີກັນຢູ່ເຮືອນ. ກືອບໄມ່ລອດພີ່ນ້ອງເອີຍ ມື້ຄືນນີ້ນະ ແຕ່ອຶແຕ່ແອະສອງຄົນ ຊຸມຂ້ອຍມາ ເພື່ອຮອດເຮືອນແມ່ນຂອງງ່າຍ 9 ໂມງ 10 ໂມງຈຶ່ງຮອດເຮືອນ ແຕ່ບໍ່ໄດ້ແຮງເຢັດເປີເລີຍ ແຕ່ບໍ່ໄດ້ກິນເຂົ້ານະມື້ຄືນນີ້ ມາຮອດເຮືອນກໍອາບນ້ຳອາບໃນແລ້ວກໍນອນເລີຍ ຫາກໍມາເຮັດກິນຕອນເຊົ້ານີ້ ເຮົາກໍຈະມາລາບ ຊາວໄທລາບຂໍເຫາະ ເພິ່ນເກັບຜັກເກັບຫຍ້າຮຽບຮ້ອຍເລີຍ ດັງໄຟ ດັງໄຟ ຊາວຜູ້ໄທ ກໍເຫາະຫວານພໍຫຼາຍຢູ່ເດ້ ກົກຕົວເຂົາຍິງນະ ແຕ່ວ່າມັນໄມ່ໄດ້ຊ່ອງວ່າງຍິງນະທຸກຄົນ ຫວ່າງນັ້ນນະ ມັນເປັນຕຶບໂພດ ຖ້າວ່າໄດ້ເນີ້ຍ ສັບຂ້າງນະ ສັບຂ້າງນະບໍ່ໂອເຄເລີຍ ບໍ່ຫາ ວ່າຊ້ອນບໍ່ຫາມີໄດ້ ແບບຢູ່ໄກກັນໂພດທຸກຄົນ ບໍ່ຂອງຂ້ອຍນັ້ນປະມານຫຼັກໜຶ່ງ ຫຼັກໜຶ່ງຫຼັກປາຍໄດ້ຢູ່ ແຕ່ວ່າເຮົາຢູ່ໄກກວ່ານັ້ນນັ້ນມີໄດ້ ຊິຊື້ຢູ່ ໄດ້ເງິນກ່ອນ ຊິຊື້ເອົາໂຕຜູ້ວ່າລາຄາແພງໆນະ ລາຄາລ້ານປາຍນະ ໂຕນັ້ນນັ້ນ 3-4 ຫຼັກກະບໍ່ເຖິງກັນ ໂຕນີ້ນະ ສູງສຸດກະ ສົມມຸດວ່າຕາມທົ່ງເພງນີ້ກະ 3 ຫຼັກ ຖ້າວ່າເປັນຢູ່ປ່ານີ້ກະປະມານຫຼັກໜຶ່ງຫຼັກປາຍ ກະສາມາດໄດ້ສູງສຸດແລ້ວສ່ຳນັ້ນນະ. ຈະມາລາບຂໍເຫາະອາຫານຕອນເຊົ້ານີ້ ເຮົາໄດ້ສອງໂຕ ມື້ວານນີ້ນະ ປັນໃຫ້ບ່າວຊອນໂຕໜຶ່ງ ໄປນຳກັນເດ້ ບ່າວຊອນເພິ່ນໄມ່ໄດ້ຈັກໂຕ ກໍເລີຍປັນໃຫ້ເພິ່ນ ໄດ້ໜ່ວຍລາບກໍກິນນຳກັນພີ່ນ້ອງເອີຍ. ແຊບຫຼາຍ ແຊບຫຼາຍເດ້ ຜົງໜູ. ຫອມແຕ່ດັງເລີຍ. ມີແຕ່ເຕະເຮົາດັງ ມັນເຮົາກໍດັງຕິ. ເຮົາດັງ. ສູດນີ້ນະ ເອົາໄປລອງເບິ່ງເດີທຸກຄົນເດີ. ເຮົາປຸງເກືອບົງໜູຄົບແລ້ວນະ ແລ້ວເຮົາມາຕຳອີກ ນີ້ເຮັດແບບນີ້ນະ. ສົມມຸດເຮົາຕຳນີ້ມັນ ກະດູກມັນກໍມຸ່ນທຸກຄົນ. ຊິມເບິ່ງເລີຍ ມັນມີຊິມເລີຍນະ. ມາ ພໍຊິມເບິ່ງ ເຮັດກິນຕ້ອງໄດ້ຊິມພີ່ນ້ອງເອີຍ. ເອົາ ຂໍອະນຸຍາດເອົາມືເດີ ພໍ່ແມ່ເຮົາເຮີມາແຕ່ເກີດ. ແຊບແຫຼະ. ເບິດເທົ່ານັ້ນພີ່ນ້ອງເອີຍ ອາຫານການກິນ ສ່ຳນີ້ແຫຼະ ອາຫານເປັນລອບບັນນາເຮົາ. ມາເດີ ມາເດີ ພໍ່ແມ່ພີ່ນ້ອງ ປ້ານ້າອາ ເບິດສູ່ຄູ່ສູ່ຄົນ ກິນລາບກະເຫາະນຳກັນ.